The situations that we prefer passive than active ເນາະ ເຫດການທີ່ເຮົາເລືອກໃຊ້ passive ດີກວ່າ active. ເຫດການທີໜຶ່ງ ເຫດການທີ່ບໍ່ຮູ້ຜູ້ກະທຳ. The agent is not known. Someone stole my car yesterday. ມື້ວານນີ້ມີຄົນລັກລົດຂອງຂ້ອຍ. ມື້ວານນີ້ມີຄົນລັກລົດຂອງຂ້ອຍ ຄືແມ່ນໃຜລັກ? Someone ເຮົາບໍ່ຮູ້. ສະນັ້ນຈະໃຊ້ passive ຈະດີກວ່າ ຄື My car was stolen yesterday. My car was stolen yesterday. ຕົວຢ່າງທີສອງ Someone will give you questions a week before the exam. ຕົວນີ້ someone ຜູ້ໃດເຮົາບໍ່ຮູ້. ສະນັ້ນຈະໃຊ້ passive ຈະດີກວ່າ ຄື You will be given questions a week before the exam. ຕົວທີສອງ ເຫດການທີ່ບໍ່ຮູ້ຜູ້ກະທຳ ແຕ່ວ່າຕົວນີ້ຈະແປກອີກໜ້ອຍໜຶ່ງເນາະ ເພາະວ່າອາຈານຈະປ່ຽນຄຳກຳມະມາເປັນຄຳນາມໃນອີກຮູບແບບໜຶ່ງ. ມາສັງເກດກັນເລີຍເນາະ ຄື They're installing a new computer system next month. They're installing a new computer next month. ຄືຕົວນີ້ they ຜູ້ໃດບໍ່ຮູ້ ຈະໃຊ້ passive ຈະດີກວ່າ ຄື The new computer system is being installed next month. ສັງເກດເບິ່ງຄຳວ່າ installed, installed ຈະເປັນ verb ເນາະ ສາມາດປ່ຽນມາເປັນຄຳນາມໄດ້ໃນອີກຮູບແບບຂອງ passive ອີກຮູບແບບໜຶ່ງ ຄື The installment of the new computer system will be completed by next month. ໃຫ້ສັງເກດເບິ່ງຄຳວ່າ installment, installment ຕົວນີ້ຈະເປັນຄຳນາມ. ໂຕທີ່ອາຈານຍົກຕົວຢ່າງເມື່ອກີ້ນີ້ installed ຈະເປັນ verb ເນາະ ເຮົາສາມາດປ່ຽນມາເປັນຄຳນາມໄດ້ ແລະ ເຮົາຊອກຄຳກຳມະອີກຕົວໜຶ່ງເນາະ ເພື່ອເປັນ passive ຄື will be completed by next month. ຕົວຢ່າງຕົວທີສອງ They will appoint a new managing director next week ນະ ຄືພວກເຂົາຈະແຕ່ງຕັ້ງຜູ້ອຳນວຍການຄົນໃໝ່ໃນອາທິດໜ້າ. ພວກເຂົາແມ່ນໃຜ? ເຮົາບໍ່ຮູ້ ຈະໃຊ້ passive ຈະດີກວ່າ ຄື The new managing director will be appointed next week. ສັງເກດເບິ່ງຄຳວ່າ appointed, appointed ຄືຄຳວ່າແຕ່ງຕັ້ງ ມັນຈະເປັນ verb. ສະນັ້ນອາຈານຈະປ່ຽນມາເປັນຄຳນາມ ຄື The appointment of the new managing director will be made by next week. ສັງເກດເບິ່ງ the appointment ຈະເປັນຄຳນາມຢູ່ໃນນີ້. ເມື່ອກີ້ນີ້ຈະເປັນ appointed ເປັນ verb ເນາະ ເຮົາປ່ຽນໄດ້ນະ ແຕ່ວ່າຕ້ອງຊອກ verb ອີກຕົວໜຶ່ງມາເປັນຮູບແບບ passive ຄືອາຈານເລືອກຢູ່ໃນນີ້ກໍຄື made ຫຼືວ່າ make ຢູ່ໃນນີ້ເນາະ. ເອົາ ທວນຄືນອີກເທື່ອໜຶ່ງ The appointment of the new managing director will be made by next week. Or you can say the new managing director will be appointed next week. ເຫດການທີສາມ ເຫດການທີ່ຜູ້ກະທຳເປັນບຸກຄົນທົ່ວໄປ. The agent is people in general. ມາເບິ່ງຕົວຢ່າງກັນເລີຍ. ຢູ່ລາວກິນເຂົ້າໜຽວ ພາສາອັງກິດຊິເວົ້າວ່າ Sticky rice is eaten in Laos, not Laos eats sticky rice. ຈະບໍ່ແມ່ນຂຽນແບບຮູບແບບວ່າປະເທດລາວກິນເຂົ້າໜຽວເລີຍເນາະ. ເຮົາຈະໃຊ້ຮູບແບບ passive ຄື Sticky rice is eaten in Laos. ກໍຮູ້ຢູ່ແລ້ວວ່າຢູ່ໃນລາວນີ້ ຄົນທີ່ກິນເຂົ້າໜຽວກໍຄືຄົນລາວ. ແຕ່ວ່າບາງຄົນທີ່ວ່າມາຢູ່ລາວເນາະ ອາດຈະເປັນຄົນຕ່າງປະເທດທີ່ຢູ່ລາວ ມັນເປັນບຸກຄົນທົ່ວໄປ. ສະນັ້ນເຮົາບໍ່ຮູ້ວ່າຜູ້ໃດກິນ. ຈະໃຊ້ passive ທີ່ດີກວ່າ Sticky rice is eaten in Laos. Sticky rice is eaten in Laos. ມາເບິ່ງເຫດການທີສີ່. ເຫດການທີສີ່ຈະເປັນເຫດການທີ່ຮູ້ຜູ້ກະທຳແບບຊັດເຈນ. The agent is obvious. ຕົວຢ່າງ She is being treated in hospital now. ລາວກຳລັງໄດ້ຮັບການປິ່ນປົວຢູ່ທີ່ໂຮງໝໍດຽວນີ້. ເຮົາກໍຮູ້ແລ້ວວ່າຢູ່ໂຮງໝໍຜູ້ໃດເປັນຜູ້ປົວ ກໍຄືທ່ານໝໍ ຈະເປັນຜູ້ກະທຳທີ່ຊັດເຈນ. ສະນັ້ນຈະໃຊ້ passive ຈະດີກວ່າເມື່ອເຮົາຮູ້ຜູ້ກະທຳຊັດເຈນ ຄື She is being treated in hospital now. ຫ້າ ການຂຽນລາຍງານຈາກແຫຼ່ງຂໍ້ມູນຕ່າງໆ factual writing ເຊິ່ງວ່າໂຕນີ້ກໍຄືເປັນການຂຽນລາຍງານຈາກບົດວິໄຈ ຈາກຂໍ້ມູນຄວາມເປັນຈິງທີ່ເຮົາອ້າງອີງມາແຕ່ບ່ອນໃດບ່ອນໜຶ່ງ ກໍຄື As can be seen from the table, the majority of the participants was female. ດັ່ງທີ່ເຫັນໃນຕາຕະລາງທີໜຶ່ງ ຜູ້ເຂົ້າຮ່ວມສ່ວນໃຫຍ່ຈະເປັນຜູ້ຍິງ. ຖາມວ່າໃຊ້ as can we seen ໄດ້ບໍ່? ນັກສຶກສາຖາມ. ໄດ້ ຈະເປັນພາສາເວົ້າ, ແຕ່ຖ້າໃຫ້ຮູບແບບຂຽນເປັນທາງການເນາະ ເຮົາຈະໃຊ້ passive ຈະດີທີ່ສຸດ as can be seen from. ຫົກ ຄືປະໂຫຍກທີ່ມີຄຳຕົວຕັ້ງຍາວເກີນໄປ long subject. ມາເບິ່ງຕົວຢ່າງກັນເລີຍ. Song's decision to give up his job and move to Sydney surprised me. ສັງເກດເບິ່ງໂຕອາຈານຂີດກ້ອງເນາະ ຈະເປັນຕົວຢ່າງ ຈະເປັນຄຳຕົວຕັ້ງທີ່ຍາວເກີນໄປ ເຮົາຈະໃຊ້ passive ຈະດີກວ່າ ຄື I was surprised by Song's decision to give up his job and move to Sydney. ໂຕນີ້ຈະດີກວ່າ ເພາະວ່າແຕ່ໂຕນີ້ຈະມີ by ເຮົາກໍສາມາດໃສ່ by ໄດ້ເລີຍ. ເຈັດ ໃຊ້ it clause ເນາະ ແທນ a that clause. ມາເບິ່ງຕົວຢ່າງ Everybody believed that the plan would fail or that the plan would fail was believed by everybody. ສອງປະໂຫຍກນີ້ໄດ້ບໍ່? ໃຊ້ໄດ້ຢູ່ ແຕ່ວ່າມັນຈະເປັນຮູບແບບ that clause ເນາະ ແລະ ບໍ່ຮູ້ຜູ້ກະທຳ. ເຮົາຈະໃຊ້ It was believed that the plan would fail ຈະດີກວ່າເນາະ. It was believed that the plan would fail. ລອງເບິ່ງນັກສຶກສາ, ອາຈານຢາກໃຫ້ນັກສຶກສາແຕ່ລະຄົນແຕ່ງປະໂຫຍກເປັນ passive ເນາະ ຢູ່ໃນຫ້ອງຄອມເມັນເນາະ ຕາມທີ່ເຫດການທີ່ອາຈານເວົ້າມາຫັ້ນ. ລອງເບິ່ງເດີ. ຖ້ານັກສຶກສາຄິດວ່າວິດີໂອນີ້ເປັນປະໂຫຍດຕໍ່ນັກສຶກສາເນາະ ໃຫ້ນັກສຶກສາກົດໄລ້ ກົດແຊ ກົດ Subscribe ຢູ່ກ້ອງວິດີໂອນີ້ ເພື່ອວ່າຈະໄດ້ຕິດຕາມວິດີໂອຕໍ່ໄປເນາະ. ຂໍຂອບໃຈ.